ເປັນຢ່າງຍິ່ງ ທີ່ໄດ້ຮັບຕ້ອນຄະນະຜູ້ແທນພັກຄົນງານຫວຽດນາມ ແລະ ລັດຖະບານສາທາລະນະລັດປະຊາທິປະໄຕຫວຽດນາມ ໂດຍແມ່ນທ່ານ ເລ ຢວນ ເລຂາທີ 1 ຂອງຄະນະບໍລິຫານສູນກາງພັກເປັນຫົວໜ້າ ໄດ້ມາຢ້ຽມຢາມເຂດປົດປ່ອຍແຂວງຫົວພັນ. ໃນເກືອບ 30 ປີທີ່ປະຊາຊົນເຮົາໄດ້ດຳເນີນການຕໍ່ສູ້ກູ້ຊາດ, ເທື່ອນີ້ເປັນເທື່ອທຳອິດ ທີ່ຄະນະຜູ້ແທນພັກ ແລະ ລັດຖະບານປະເທດສາທາລະນະລັດປະຊາທິປະໄຕຫວຽດນາມ ໄດ້ມາຢ້ຽມຢາມປະຊາຊົນລາວ. ການມາຢ້ຽມຢາມເທື່ອນີ້ ມັນໄດ້ນຳເອົາມິດຈິດມິດໃຈອັນເລິກເຊິ່ງ ແລະ ດູດດື່ມຂອງປະຊາຊົນຫວຽດນາມມາສູ່ປະຊາຊົນລາວພວກເຮົາ. ພ້ອມກັນນັ້ນ, ມັນກໍເປັນການປັບປຸງ ແລະ ເພີ່ມທະວີການຜູກຮັດມິດຕະພາບຖານອ້າຍນ້ອງ ແລະ ຄວາມສາມັກຄີແບບສູ້ຮົບຂອງສອງຊາດພວກເຮົາໃຫ້ແໜ້ນແກ່ນກວ່າເກົ່າ. ໄປຕ້ອນຮັບທ່ານ ເລ ຢວນ ທີ່ຊາຍແດນລາວຫວຽດນາມ ມີທ່ານ ຄຳໄຕ ສີພັນດອນ ກຳມະການປະຈຳສູນກາງແນວລາວຮັກຊາດ, ທ່ານ ຄຳພາຍ ບຸບຜາ ກຳມະການສູນກາງແນວລາວຮັກຊາດປະຈຳຮ່າໂນ້ຍ. ນອກນັ້ນຍັງມີທ່ານ ພະຍາແພງ ກຳມະການປະຈຳຄະນະຮ່ວມສຳພັນກຳລັງເສັ້ນກາງຮັກຊາດ. ເມື່ອຂະບວນລົດຂອງຄະນະຜູ້ແທນຜ່ານມາຮອດບ້ານຊຽງຫຼວງ ກໍໄດ້ຮັບການຕ້ອນຮັບຈາກທ່ານ ໄກສອນ ພົມວິຫານ ຮອງປະທານຄະນະກຳມະການສູນກາງແນວລາວຮັກຊາດ ແລະ ທ່ານ ພູມີ ວົງວິຈິດ ເລຂາທິການໃຫຍ່ສູນກາງແນວລາວຮັກຊາດ ພ້ອມດ້ວຍພໍ່ແມ່ປະຊາຊົນບັນດາຊົນຊາດທີ່ຕາແສງຊຽງຫຼວງຢ່າງຄັບຄາໜາແໜ້ນ. ຄະນະຜູ້ແທນພັກ ແລະ ລັດຖະບານປະເທດສາທາລະນະລັດປະຊາທິປະໄຕຫວຽດນາມ ທີ່ມາຢ້ຽມຢາມເຂດປົດປ່ອຍລາວຢ່າງອຸດົມໄຊ. ໃນຕອນບ່າຍຂອງວັນທີ 2 ເດືອນພະຈິກ ປີ 1973 ເມື່ອຂະບວນລົດຂອງຄະນະຜ່ານເຂົ້າປະຕູຫຼວງເມືອງວຽງໄຊ ກໍໄດ້ຮັບການຕ້ອນຮັບຈາກມວນຊົນ, ພະນັກງານ, ທະຫານ, ກຳມະກອນທີ່ຄອຍຕ້ອນຮັບເປັນຖັນແຖວອັນຍືດຍາວ. ມວນຊົນດັ່ງກ່າວໄດ້ພາກັນເປັ່ງຄຳຂວັນວ່າ ມິດຕະພາບລາວຫວຽດນາມໝັ້ນຍືນ ແລະ ຄຳຂວັນອື່ນໆອີກ ດັງສະໜັ່ນຫວັ່ນໄຫວ ປະສານເຂົ້າໃສ່ກັບສຽງຄ້ອງສຽງກອງ ແລະ ດົນຕີ. ສຽງຄ້ອງສຽງກອງຮ້ອງໂຫ່ນັ້ນ ມັນຍັງເປັນສັນຍາລັກແຫ່ງການຜູກຮັດຄວາມສາມັກຄີລາວຫວຽດນາມ ໃຫ້ເພີ່ມທະວີຄວາມແໜ້ນແກ່ນຍິ່ງຂຶ້ນ. ຫຼັງຈາກນັ້ນ ທ່ານ ເລ ຢວນ ກໍໄດ້ຮັບການຕ້ອນຮັບຈາກສະເດັດເຈົ້າສຸພານຸວົງ ແລະ ບັນດາທ່ານໃນຄະນະກຳມະການສູນກາງແນວລາວຮັກຊາດ ແລະ ຄະນະຮ່ວມສຳພັນກຳລັງເສັ້ນກາງຮັກຊາດຢ່າງອົບອຸ່ນທີ່ສຸດ. ແນວລາວຮັກຊາດ ແລະ ປະຊາຊົນລາວ ໄດ້ໃຫ້ການຕ້ອນຮັບແກ່ຄະນະຜູ້ແທນພັກ ແລະ ລັດຖະບານສາທາລະນະລັດປະຊາທິປະໄຕຫວຽດນາມຢ່າງເປັນທາງການ. ະເດັດລາສຸພານຸວົງກໍໄດ້ໂອ້ລົມກັບທ່ານ ເລ ຢວນ ຢ່າງສະໜິດສະໜົມ ແລະ ເຕັມໄປດ້ວຍມິດຕະພາບອັນດູດດື່ມ.ໃນຕອນຄ່ຳຂອງວັນທີ 2 ຄະນະກຳມະການສູນກາງແນວລາວຮັກຊາດ ແລະ ຄະນະຮ່ວມສຳພັນກຳລັງເປັນກາງຮັກຊາດ ໄດ້ຈັດງານລ້ຽງຕ້ອນຮັບທ່ານ ເລ ຢວນ ພ້ອມຄະນະ. ໃນງານລ້ຽງດັ່ງກ່າວນີ້, ສະເດັດປະທານເຈົ້າສຸພານຸວົງ ໄດ້ຕາງໜ້າໃຫ້ຄະນະກຳມະການສູນກາງແນວລາວຮັກຊາດ, ຄະນະຮ່ວມສຳພັນກຳລັງເປັນກາງຮັກຊາດ ໄດ້ກ່າວຄຳຊົມເຊີຍແກ່ຄະນະຢ່າງສຸດອົກສຸດໃຈ. ຂໍຮຽນທ່ານ ເລ ຢວນ ເລຂາທິການທີ 1 ຂອງຄະນະບໍລິຫານງານສູນກາງພັກຄົນງານຫວຽດນາມ ແລະ ຫົວໜ້າຄະນະຜູ້ແທນພັກ ແລະ ລັດຖະບານປະເທດສາທາລະນະລັດປະຊາທິປະໄຕຫວຽດນາມ. ຂໍຮຽນບັນດາທ່ານໃນຄະນະຜູ້ແທນພັກ ແລະ ລັດຖະບານປະເທດສາທາລະນະລັດປະຊາທິປະໄຕຫວຽດນາມ. ຂໍຮຽນທ່ານ ໄກສອນ ພົມວິຫານ, ທ່ານ ສີທົນ ກົມມະດຳ, ທ່ານ ໄຊດ່າງ ໂລບເລຍຢາວ ຮອງປະທານຄະນະກຳມະການສູນກາງແນວລາວຮັກຊາດ ແລະ ບັນດາທ່ານກຳມະການສູນກາງແນວລາວຮັກຊາດ. ຂໍຮຽນຄະນະທ່ານ ຄຳສຸກ ແກ້ວລາ ປະທານຄະນະຮ່ວມສຳພັນ ແລະ ບັນດາທ່ານໃນຄະນະຮ່ວມສຳພັນກຳລັງເປັນກາງຮັກຊາດ. ຂໍຮຽນບັນດາທ່ານຜູ້ຊ່ຽວຊານຕ່າງປະເທດ, ບັນດາທ່ານຜູ້ຕາງໜ້າຄະນະແຂວງຫົວພັນ, ບັນດາພະນັກງານ, ນັກຮົບ, ພາລະກອນ ແລະ ພໍ່ແມ່ພີ່ນ້ອງປະຊາຊົນທີ່ຮັກແພງທັງຫຼາຍ. Thưa Hoàng thân Chủ tịch Souphanouvong kính mến, thưa Phó Chủ tịch Kaysone Phomvihane, thưa Phó Chủ tịch Sisoulthone Kommadamm, thưa Phó Chủ tịch Xaydang, thưa ngài Khamsouk Kaola, Chủ tịch Ủy ban Liên minh lực lượng trung lập trong nước Lào, thưa các đại biểu và các bạn Lào thân mến. Trong những ngày thắng lợi vẻ vang này, đoàn đại biểu chúng tôi rất phấn khởi được đến thăm đất nước Triệu Voi anh hùng và tươi đẹp, được cùng các bạn và các đồng chí tay bắt mặt mừng và tiếp xúc với các tầng lớp nhân dân Lào trong không khí chan hòa tình anh em thắm thiết. Từ đáy lòng mình, chúng tôi xin cảm ơn Ủy ban Trung ương Mặt trận Lào yêu nước, các vị trong Ủy ban Liên minh lực lượng trung lập yêu nước Lào và nhân dân Lào anh em đã dành cho chúng tôi sự đón tiếp hết sức chân tình và thân ái. Từ bao đời nay, hai dân tộc Việt Lào chúng ta đã sống bên nhau, biển núi chung sông, sớm tối có nhau, vui buồn có nhau. Lịch sử đấu tranh cách mạng lâu dài, gian khổ chống kẻ thù chung, hết Pháp đến Mỹ để giành độc lập tự do cho Tổ quốc mình, đã kết liền hai nước chúng ta thành hai chiến lũy và gắn bó hai dân tộc chúng ta thành hai người bạn chiến đấu đồng cam cộng khổ, sống chết có nhau. ສະໜອງຄວາມຮຽກຮ້ອງຕ້ອງການຂອງການປົກປັກຮັກສາຜົນປະໂຫຍດຂອງສອງປະເທດໃນໄລຍະໃໝ່, ໃນການສືບຕໍ່ເສີມຂະຫຍາຍມູນເຊື້ອສາມັກຄີສູ້ຮົບ ແລະ ການພົວພັນແບບພິເສດໃຫ້ເປັນກຳລັງແຮງສັງລວມ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເຫັນດີເຫັນພ້ອມກັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມື ກໍຄືການລົງນາມວ່າດ້ວຍຂີດເສັ້ນຊາຍແດນລະຫວ່າງຊາດ ໃນວັນທີ 18 ເດືອນກໍລະກົດ ປີ 1977 ທີ່ນະຄອນຫຼວງວຽງຈັນ. ໃນໂອກາດການມາຢ້ຽມຢາມສັນທະວະໄມຕີ ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ຂອງຄະນະຜູ້ແທນຂັ້ນສູງຂອງພັກ ແລະ ລັດຖະບານຫວຽດນາມ, ນຳໂດຍທ່ານເລຂາທິການໃຫຍ່ ເລ ຢວນ ແລະ ທ່ານນາຍົກລັດຖະມົນຕີ ຟາມ ວັນດົງ. ເນື້ອໃນຂອງສັນຍາໄດ້ມີການກຳນົດຫຼັກການພົວພັນລະຫວ່າງສອງປະເທດຢ່າງຈະແຈ້ງ, ເຊິ່ງເປັນພື້ນຖານທາງດ້ານກົດໝາຍຢ່າງໜັກແໜ້ນ ໃນການກະຕຸກຊຸກຍູ້ບັນດາທ່າແຮງ ແລະ ຄວາມອາດສາມາດບົ່ມຊ້ອນຂອງແຕ່ລະປະເທດໃນໄລຍະໃໝ່. ນອກຈາກນັ້ນ, ສອງຝ່າຍຍັງໄດ້ເຊັນສັນຍາຮ່ວມມືທາງດ້ານເສດຖະກິດ, ວັດທະນະທຳ, ວິທະຍາສາດ, ເຕັກນິກ ແລະ ສັນຍາອື່ນໆ ອັນເປັນການປະກອບສ່ວນໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງແຕ່ລະປະເທດ, ກໍຄືການປະກອບສ່ວນເຂົ້າໃນການເສີມສ້າງສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຢູ່ໃນພາກພື້ນ ແລະ ຢູ່ໃນໂລກ. ຜ່ານການປະຕິບັດສົນທິສັນຍາ ແລະ ບັນດາສັນຍາລະຫວ່າງສອງປະເທດ, ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງລາວ-ຫວຽດນາມ ໄດ້ນັບມື້ຂະຫຍາຍຕົວຢ່າງເລິກເຊິ່ງ. ໃນແຕ່ລະປີ, ບັນດາຜູ້ນຳຂັ້ນສູງຂອງພັກລັດ ແລະ ອົງການຈັດຕັ້ງມະຫາຊົນຂອງສອງປະເທດ ໄດ້ໄປມາຫາສູ່ຢ້ຽມຢາມເຊິ່ງກັນແລະກັນ, ແລກປ່ຽນບົດຮຽນນຳກັນເປັນປົກກະຕິ. ບັນດາກະຊວງຂະແໜງການຂອງສູນກາງ ແລະ ທ້ອງຖິ່ນຂອງສອງປະເທດ ໄດ້ເປີດກວ້າງການພົວພັນຮ່ວມມືນຳກັນ ແລະ ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ບົນຈິດໃຈມູນເຊື້ອແຫ່ງຄວາມສາມັກຄີພິເສດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ. ການຮ່ວມມືທາງດ້ານເສດຖະກິດ, ວັດທະນະທຳ, ວິທະຍາສາດ, ເຕັກນິກ ໄດ້ເຮັດໃຫ້ມີຫຼາຍໂຄງການ ແລະ ບັນລຸໄດ້ຜົນສຳເລັດອັນໃຫຍ່ຫຼວງ ແລະ ໜັກແໜ້ນຫຼາຍປະການ, ອັນເປັນການປະກອບສ່ວນທີ່ສຳຄັນເຂົ້າໃນການແກ້ໄຂຄວາມຫຍຸ້ງຍາກ ແລະ ການພັດທະນາເສດຖະກິດສັງຄົມຂອງແຕ່ລະປະເທດ. ອັນພົ້ນເດັ່ນແມ່ນການຮ່ວມມືທາງດ້ານການສຶກສາ, ວັດທະນະທຳ, ເຊິ່ງສອງຝ່າຍໄດ້ຖືເປັນບຸລິມະສິດ. ໃນນີ້ລັດຖະບານຫວຽດນາມໄດ້ເປີດກວ້າງຮັບເອົານັກສຶກສາລາວໄປກໍ່ສ້າງໄລຍະຍາວ ແລະ ພະນັກງານລາວໄປຝຶກອົບຮົມໄລຍະສັ້ນ ຢູ່ສາທາລະນະລັດສັງຄົມນິຍົມຫວຽດນາມຢ່າງຫຼວງຫຼາຍ ເພື່ອຊ່ວຍເຫຼືອພັດທະນາຊັບພະຍາກອນມະນຸດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ ແລະ ຫວຽດນາມ ທີ່ປະທານໂຮຈິມິນຜູ້ຍິ່ງໃຫຍ່ ແລະ ປະທານໄກສອນ ພົມວິຫານ ທີ່ເຄົາລົບຮັກ ເປັນຜູ້ກໍ່ຕັ້ງ ແລະ ເພີ່ມພູນຄູນສ້າງ, ເຊິ່ງເປັນກົດເກນແຫ່ງການຄົງຕົວ ແລະ ຂະຫຍາຍຕົວຂອງສອງປະເທດ, ທັງເປັນແບບຢ່າງທີ່ຫາຍາກໃຫ້ຈະເລີນງອກງາມຍິ່ງໆຂຶ້ນ ແລະ ກາຍເປັນມູນມໍລະດົກອັນລ້ຳຄ່າທີ່ບໍ່ມີມື້ຈືດຈາງ ໃຫ້ຮຸ່ນລູກຫຼານໄດ້ສືບທອດຕໍ່ໄປ. ຫຼາຍປີພົ້ນຜ່ານ ນານແສນນານ ຈຶ່ງໄດ້ຫວນຄືນມາ. ພາຍໃຕ້ການນຳພາອັນສະຫຼາດສ່ອງໃສ ແລະ ປີຊາສາມາດຂອງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ, ປະຊາຊົນສອງຊາດລາວ-ຫວຽດນາມ ຕ່າງກໍມີຄວາມມຸ່ງມາດປາດຖະໜາອັນແຮງກ້າອັນດຽວກັນຄື ຢາກສ້າງຊີວິດໃຫ້ມີຄວາມຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ ແລະ ສັງຄົມສີວິໄລຍຸຕິທຳ. ພາຍຫຼັງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເຂົ້າເປັນສະມາຊິກອາຊຽນ, ການພົວພັນແລກປ່ຽນການຢ້ຽມຢາມເຊິ່ງກັນແລະກັນເປັນປະຈຳ ລະຫວ່າງຜູ້ນຳຂອງສອງພັກສອງລັດ ໄດ້ສ້າງເງື່ອນໄຂໃຫ້ສອງຝ່າຍໄດ້ເພີ່ມທະວີຄວາມສາມັກຄີຮັກແພງ, ຄວາມເຂົ້າອົກເຂົ້າໃຈ ແລະ ຄວາມໄວ້ເນື້ອເຊື່ອໃຈກັນ, ຕະຫຼອດເຖິງການຮ່ວມມືຊ່ວຍເຫຼືອກັນໃນຂົງເຂດຕ່າງໆ ຢ່າງມີໝາກຜົນ. ບົນຈິດໃຈຕ່າງຝ່າຍຕ່າງມີຜົນປະໂຫຍດ ແລະ ຈິດໃຈຂອງເພື່ອນສະຫາຍ, ອັນເປັນການເສີມສ້າງທີ່ດີຍິ່ງໃຫ້ແກ່ມູນເຊື້ອແຫ່ງຄວາມສາມັກຄີພິເສດລະຫວ່າງສອງຊາດລາວ ແລະ ຫວຽດນາມແໜ້ນແຟ້ນຂຶ້ນຕື່ມ, ຊຸກຍູ້ ແລະ ສົ່ງເສີມການພົວພັນຮ່ວມມືລະຫວ່າງສອງປະເທດ ໃຫ້ມີບາດກ້າວຂະຫຍາຍຕົວໃໝ່ ແລະ ມີປະສິດທິຜົນຫຼາຍຂຶ້ນ, ເພື່ອນຳເອົາຜົນປະໂຫຍດຕົວຈິງມາໃຫ້ປະຊາຊົນສອງຊາດຫຼາຍຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດທີ່ພະນະທ່ານປະທານເລຂາຟ້ຽວ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ພ້ອມຄະນະ ໄດ້ເດີນທາງມາຢ້ຽມຢາມສັນທະວະໄມຕີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນມີນາ ປີ 1998. ສອງຝ່າຍໄດ້ຕົກລົງຮ່ວມມືນຳກັນໃນສັນຍາສາມສະບັບ. ສັນຍາສະບັບທີໜຶ່ງ ກ່ຽວກັບການຮ່ວມມືທາງດ້ານເສດຖະກິດ, ວັດທະນະທຳ, ວິທະຍາສາດ, ເຕັກນິກ ປະຈຳປີ 1998 ແລະ ບົດບັນທຶກຂອງກອງປະຊຸມຄັ້ງທີ 20 ຂອງຄະນະຮ່ວມມືຫວຽດນາມ-ລາວ, ລາວ-ຫວຽດນາມ. ສັນຍາສະບັບທີສອງ ກ່ຽວກັບລະບຽບການຄຸ້ມຄອງ ແລະ ການນຳໃຊ້ທຶນຊ່ວຍເຫຼືອລ້າຂອງລັດຖະບານສາທາລະນະລັດສັງຄົມນິຍົມຫວຽດນາມໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ສັນຍາສະບັບທີສາມ ກ່ຽວກັບການຮ່ວມມືດ້ານການຄ້າ. ການເດີນທາງມາຢ້ຽມຢາມສັນທະວະໄມຕີຢ່າງເປັນທາງການ ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງເລຂາທິການໃຫຍ່ ນົງດຶກແມັງ ແລະ ການເດີນທາງໄປຢ້ຽມຢາມສັນທະວະໄມຕີຢ່າງເປັນທາງການ ສາທາລະນະລັດສັງຄົມນິຍົມຫວຽດນາມ ຂອງທ່ານປະທານ ຄຳໄຕ ສີພັນດອນ ຊຶ່ງໄດ້ເພີ່ມທະວີຄວາມເຂົ້າອົກເຂົ້າໃຈ ແລະ ເຊື່ອຖືຊຶ່ງກັນແລະກັນ, ສ້າງຄວາມເປັນເອກະພາບໃນລະດັບສູງຕໍ່ບັນດາບັນຫາພື້ນຖານດ້ານແນວທາງຍຸດທະສາດ, ຍຸດໂທບາຍຂອງແຕ່ລະປະເທດ, ກໍຄືບັນຫາສາກົນທີ່ສຳຄັນອື່ນໆ. ລັດຖະບານສອງປະເທດໄດ້ພ້ອມກັນລົງນາມຍຸດທະສາດການຮ່ວມມືເສດຖະກິດ, ວັດທະນະທຳ, ວິທະຍາສາດເຕັກນິກ ໄລຍະ 10 ປີ ແຕ່ປີ 2001 ຫາປີ 2010, ສັນຍາຮ່ວມມືໄລຍະ 5 ປີ ແລະ ໃນແຕ່ລະປີ ກໍຄືກອງປະຊຸມຄະນະກຳມະການຮ່ວມລັດຖະບານສອງປະເທດ ມີຄວາມໝາຍສຸດທີ່ສຳຄັນໃນການຊຸກຍູ້ການຮ່ວມມືຮອບດ້ານຢູ່ໃນໄລຍະໃໝ່. ອີງໃສ່ຄວາມອຸດົມສົມບູນ ແລະ ກຳລັງແຮງທີ່ບົ່ມຊ້ອນຂອງແຕ່ລະປະເທດ, ການຮ່ວມມືລະຫວ່າງລາວ ແລະ ຫວຽດນາມ ໄດ້ຮັບຜົນສຳເລັດອັນໃຫຍ່ຫຼວງ ແລະ ໜັກແໜ້ນໃນຫຼາຍດ້ານ, ຊຶ່ງໃນແຕ່ລະປີ, ລັດຖະບານສອງປະເທດໄດ້ມີການເຊັນສັນຍາປະຈຳປີທາງດ້ານເສດຖະກິດ ແລະ ວັດທະນະທຳ, ອັນໄດ້ມີຫຼາຍປັດໄຈໃໝ່ເກີດຂຶ້ນ, ເປັນຕົ້ນແມ່ນການຍົກລະດັບການລົງທຶນ, ການຮັບເໝົາກໍ່ສ້າງ, ຮູບການເຂົ້າຮ່ວມໂຄງການປະມູນຕ່າງໆ, ຮ່ວມຕະຫຼາດວາງສະແດງສິນຄ້າ ແລະ ການຄ້າຊາຍແດນ ກໍໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ອີງຕາມຄວາມຮຽກຮ້ອງຕ້ອງການ ແລະ ການຮ້ອງຂໍຂອງຝ່າຍລາວ, ສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ມີການຊ່ວຍໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ພາຍໃຕ້ຮູບການຊ່ວຍເຫຼືອບໍ່ມີການທົດແທນຄືນ ຫຼື ໃຫ້ກູ້ຢືມໃນໄລຍະຍາວບໍ່ມີດອກເບ້ຍ ໃນຫຼາຍຂົງເຂດ ດ້ານເຕັກນິກ, ວິທະຍາສາດ, ອຸດສາຫະກຳ, ຫັດຖະກຳ, ທໍລະນີສາດ, ໄຟຟ້ານ້ຳຕົກຂະໜາດນ້ອຍ, ຖະໜົນຫົນທາງ, ຊົນລະປະທານ, ກະສິກຳປ່າໄມ້, ໂຮງຮຽນ, ໂຮງໝໍ, ການແລກປ່ຽນດ້ານການຄ້າ, ການທ່ອງທ່ຽວ, ສຶກສາວັດທະນະທຳ. ນອກນັ້ນຍັງສົ່ງນັກຊ່ຽວຊານ, ນັກວິທະຍາສາດມາຊ່ວຍລາວໃນຂະແໜງການຕ່າງໆ ຕາມແຜນການຮ່ວມມືຂອງຂະແໜງການ. ໂດຍສະເພາະໃນແຕ່ລະປີ, ຫວຽດນາມໄດ້ຊ່ວຍກໍ່ສ້າງຖັນແຖວພະນັກງານລາວໃຫ້ຂະແໜງການຕ່າງໆຢ່າງຫຼວງຫຼາຍ. ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ແລະ ອຸ້ມຊູຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງລາວ ແລະ ຫວຽດນາມ ແມ່ນບົນພື້ນຖານຫຼັກການສາກົນສະເໝີພາບຢ່າງສົມບູນ, ເຄົາລົບຄວາມເປັນເອກະລາດ, ອະທິປະໄຕ, ຜືນແຜ່ນດິນອັນຄົບຖ້ວນຂອງກັນແລະກັນ, ເຄົາລົບຜົນປະໂຫຍດອັນຊອບທຳຂອງກັນ, ບໍ່ແຊກແຊງເຂົ້າວຽກງານພາຍໃນຂອງກັນ, ຊ່ວຍເຫຼືອກັນບົນຈິດໃຈມິດສະຫາຍ ເພື່ອເສີມຂະຫຍາຍກຳລັງແຮງຂອງສອງປະເທດ, ຍົກສູງການປົກປັກຮັກສາເອກະລາດແຫ່ງຊາດ ແລະ ການກໍ່ສ້າງສັງຄົມນິຍົມໃນແຕ່ລະປະເທດ. ສາຍພົວພັນມິດຕະພາບ ແລະ ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ ແລະ ຫວຽດນາມ ແມ່ນສາຍພົວພັນທີ່ບໍລິສຸດຜຸດຜ່ອງຫາຍາກ, ເປັນມໍລະດົກອັນລ້ຳຄ່າ, ຕ້ອງໄດ້ປົກປັກຮັກສາ, ເພີ່ມພູນຄູນສ້າງໃຫ້ຂຽວສົດງົດງາມ, ແຕກດອກອອກຜົນຕະຫຼອດໄປ.